ເລື່ອງນີ້ເປັນເລື່ອງທີ່ມາຈາກໜັງສືບູຮານ. ທຸກໆເລື່ອງລ້ວນແຕ່ເປັນຄວາມຈິງ, ແຕ່ເປັນເລື່ອງທີ່ເຂົ້າໃຈຍາກ ແລະ ຍາກຕໍ່ການທີ່ຈະເຊື່ອ. ແຕ່ບາງເທື່ອເລື່ອງຄວາມຈິງກໍແປກປະຫຼາດກວ່າເລື່ອງທີ່ປະດິດຄິດແຕ່ງຂຶ້ນ. ພະເຈົ້າຊົງເປັນຢູ່ແລ້ວກ່ອນທີ່ຈະມີຕົ້ນກຳເນີດຂອງທຸກສິ່ງ, ກ່ອນທີ່ຈະມີໂລກ, ກ່ອນທີ່ຈະມີມະນຸດ, ກ່ອນທີ່ຈະມີຕາເວັນເດືອນດາວ, ພະເຈົ້າຊົງເປັນຢູ່ແລ້ວ. ພະເຈົ້າຊົງເປັນຢູ່ແລ້ວ. ພະອົງຊົງເປັນພະເຈົ້າແຫ່ງຈັກກະວານ. ພະອົງຊົງເປັນພະເຈົ້າຕຣີເອການຸພາບ, ຄືເປັນພະເຈົ້າພະບິດາ, ພະເຈົ້າພະບຸດ ແລະ ພະເຈົ້າພະວິນຍານບໍລິສຸດ. ພະອົງບໍ່ໄດ້ໂດດດ່ຽວ, ແຕ່ພະອົງຊົງເປັນພະເຈົ້າອົງຊົງສະຫງ່າລາສີຢູ່ເທິງຟ້າສະຫວັນສູງສຸດ. ແຕ່ພະເຈົ້າມີພະປະສົງທີ່ຢາກແບ່ງປັນຊີວິດຂອງພະອົງແກ່ຜູ້ອື່ນ, ເພາະພະອົງຕ້ອງການຢາກມີເພື່ອນມິດ. ໃນອະດີດຕະການທີ່ຜ່ານມາ ກ່ອນທີ່ຈະມີໂລກ ແລະ ຈັກກະວານ, ພະເຈົ້າໄດ້ສ້າງເທວະດາຫຼາຍຈຳພວກໄວ້ສຳລັບພະອົງເອງ. ແຕ່ເທວະດາລູຊີເຟີໄດ້ກະບົດຕໍ່ພະເຈົ້າ, ມັນພາເທວະດາໜຶ່ງສ່ວນສາມຕໍ່ສູ້ພະເຈົ້າ. ພະເຈົ້າຈຶ່ງຖິ້ມພວກມັນອອກຈາກສະຫວັນ ແລະ ມີຊື່ໃໝ່ວ່າ ຊາຕານ. ຕໍ່ໄປນີ້ເຮົາຈະຢຸດເລື່ອງຂອງພະເຈົ້າກັບມານຊາຕານ, ແຕ່ເຮົາຈະກ່າວເຖິງເລື່ອງພະເຈົ້າກັບມະນຸດ. ເມື່ອຕົ້ນກຳເນີດ, ພະເຈົ້າໄດ້ເນລະມິດສ້າງຟ້າສະຫວັນ ແລະ ແຜ່ນດິນໂລກ. ແຜ່ນດິນໂລກຍັງບໍ່ມີຮູບຮ່າງ ແລະ ວ່າງເປົ່າຢູ່. ຄວາມມືດປົກຄຸມຢູ່ເທິງໜ້ານ້ຳເລິກ. ພະວິນຍານຂອງພະເຈົ້າໄດ້ເວີນຢູ່ເທິງໜ້ານ້ຳທັງຫຼາຍນັ້ນ. ພະເຈົ້າໄດ້ຊົງກ່າວໃນຄວາມມືດນັ້ນວ່າ, ຈົ່ງເກີດມີຄວາມສະຫວ່າງ. ເລື່ອງພະເຈົ້າສ້າງໂລກແຕກຕ່າງຈາກຄົນໃນປັດຈຸບັນຄິດ, ເພາະວ່າໂລກກັບສັດບໍ່ໄດ້ເກີດຈາກວິວັດທະນາການ. ແຕ່ພະເຈົ້າໄດ້ສ້າງທຸກສິ່ງຂຶ້ນໂດຍຄຳເວົ້າຂອງພະອົງເອງ ແລະ ພະອົງໃຊ້ເວລາສ້າງ 6 ວັນເທົ່ານັ້ນ, ຊຶ່ງແຕ່ລະວັນໃຊ້ເວລາ 24 ຊົ່ວໂມງ. ໃນວັນທີ 6 ພະເຈົ້າຊົງສ້າງສິ່ງທີ່ພິເສດຂຶ້ນ ທີ່ໂລກບໍ່ເຄີຍມີ ແລະ ເທວະດາບໍ່ເຄີຍເຫັນ. ພະເຈົ້າໄດ້ເອົາຝຸ່ນດິນມາປັ້ນເປັນຕົວມະນຸດ. ພະອົງເປົ່າລົມຫາຍໃຈໃສ່ຮູດັງຂອງມະນຸດນັ້ນ, ແລະ ມະນຸດຄົນນັ້ນໄດ້ເກີດມີຈິດວິນຍານທີ່ເປັນຊີວິດຢູ່. ພະເຈົ້າຕັ້ງຊື່ໃຫ້ມະນຸດຄົນທຳອິດວ່າອາດາມ ແລະ ແຕກຕ່າງຈາກສັດ, ເພາະມີວິນຍານຄືພະເຈົ້າ. ພະເຈົ້າໄດ້ເຫັນທຸກສິ່ງທີ່ຊົງສ້າງຂຶ້ນ ແລະ ຊົງກ່າວວ່າ, ເບິ່ງແມ້ ເປັນສິ່ງທີ່ດີຫຼາຍແທ້ໆ. ດັ່ງນັ້ນ ພະເຈົ້າກັບອາດາມໄດ້ມີການພົວພັນສະໜິດສະໜົມກັນ. ທຸກໆມື້ພະເຈົ້າສົນທະນາກັບອາດາມໜ້າຕໍ່ໜ້າ. ດ້ວຍຊີວິດທີ່ພິເສດ, ພະເຈົ້າພາສັດຕ່າງໆມາຫາອາດາມ ແລະ ໃຫ້ອາດາມຕັ້ງຊື່ໃຫ້ສັດເຫຼົ່ານັ້ນ. ແຕ່ອາດາມຮູ້ວ່າຕົນເອງບໍ່ມີຄູ່ເໝືອນສັດເຫຼົ່ານັ້ນ. ພະເຈົ້າໄດ້ກ່າວອີກວ່າ, ເຮົາຈະສ້າງຜູ້ຊ່ວຍທີ່ເໝາະສົມໃຫ້ລາວ. ພະເຈົ້າໄດ້ຊົງເຮັດໃຫ້ອາດາມນອນຫຼັບສະໜິດ ແລະ ຊົງເອົາກະດູກຂ້າງຊີກໜຶ່ງຂອງອາດາມສ້າງເປັນຜູ້ຍິງ ເພື່ອເປັນພັນລະຍາຄູ່ອຸປະຖຳຂອງລາວ. ພະເຈົ້າປຸກອາດາມໃຫ້ຕື່ນຂຶ້ນ ແລະ ນຳເອົາຜູ້ຍິງນັ້ນມາໃຫ້ອາດາມ. ອາດາມໄດ້ຕັ້ງຊື່ຜູ້ຍິງນັ້ນວ່າເອວາ. ພະເຈົ້າບອກພວກເຂົາໃຫ້ມີລູກຫຼານຫຼາຍຈົນເຕັມໂລກ. ອາດາມກັບເອວາເປືອຍກາຍຢູ່ເໝືອນກັບເດັກນ້ອຍເກີດໃໝ່ ໂດຍບໍ່ຮູ້ສຶກລະອາຍກັນເລີຍ. ນາງເປັນກະດູກຂອງກະດູກຂ້າງເຮົາ. ມານຊາຕານໄດ້ສັງເກດເບິ່ງ. ໃນສວນນັ້ນ ພວກເຂົາມີຄວາມສຸກ ເພາະວ່າບໍ່ມີຄວາມບາບກຳ, ບໍ່ມີຄວາມເຈັບປ່ວຍ, ບໍ່ມີຄວາມຫິວກະຫາຍ ແລະ ບໍ່ຮູ້ຄວາມຕາຍ. ໝາກໄມ້ທຸກກົກໃນສວນເຈົ້າກິນໄດ້, ເວັ້ນແຕ່ຢູ່ກາງສວນ ທີ່ໃຫ້ຮູ້ຈັກດີ ແລະ ຊົ່ວ, ຖ້າພວກເຈົ້າກິນ ຈະພົບກັບຄວາມຕາຍ. ມານຊາຕານກຽດຊັງພະເຈົ້າ ແລະ ຕ້ອງການທຳລາຍສິ່ງທີ່ພະອົງຊົງສ້າງ. ມັນຕ້ອງການລໍ້ລວງເອວາ, ສະນັ້ນມັນຈຶ່ງເຂົ້າສິງໃນໂຕງູຮູບງາມ ແລະ ໃຊ້ປາກງູນັ້ນກ່າວຄຳລໍ້ລວງຂອງມັນ. ແມ່ນແທ້ບໍ? ພະເຈົ້າໄດ້ຫ້າມບໍ່ໃຫ້ກິນໝາກໄມ້ທຸກຊະນິດໃນສວນນີ້. ພະເຈົ້າວ່າພວກເຮົາກິນໄດ້ທຸກຊະນິດ, ຍົກເວັ້ນຕົ້ນນີ້. ຖ້າເວລາໃດພວກເຮົາຈັບ ຫຼື ກິນ, ພວກເຮົາຈະຕ້ອງຕາຍ. ພວກເຈົ້າບໍ່ຕາຍດອກ, ແຕ່ພວກເຈົ້າຈະເປັນຄືກັບພະເຈົ້າ ແລະ ພວກເທວະດາ ໃນເລື່ອງຮູ້ການດີການຊົ່ວ. ໝາກໄມ້ຕົ້ນນີ້ຊ່າງງາມ ແລະ ເປັນຕາຢາກກິນ. ນອກນັ້ນມັນຍັງຈະເຮັດໃຫ້ມີສະຕິປັນຍາ. ແຕ່ພະເຈົ້າຊົງຫ້າມບໍ່ໃຫ້ກິນ. ເອວາບໍ່ສາມາດເຂົ້າໃຈໄດ້ວ່າອັນໃດຄືຄວາມດີ ແລະ ຄວາມຊົ່ວ. ເອວາບໍ່ໄດ້ເຊື່ອຟັງພະເຈົ້າ, ເລີຍຕັດສິນໃຈກິນໝາກໄມ້ນັ້ນ. ເອວາຈຶ່ງຮູ້ທັນທີວ່າຕົນເອງໄດ້ຖືກຕົວະ. ມັນເຮັດໃຫ້ເອວາຮູ້ວ່າບາບຄືຫຍັງ, ເພາະບາບໄດ້ເຂົ້າມາໃນຊີວິດເອວາ ແລະ ເອວາໄດ້ຖືກຄວບຄຸມໃຫ້ຢູ່ໃຕ້ອຳນາດບາບນັ້ນ. ແລ້ວເອວາໄດ້ປິດເອົາໝາກໄມ້ນັ້ນແນະນຳໃຫ້ອາດາມກິນນຳ. ເບິ່ງແມ້, ຂ້ອຍຍັງມີຊີວິດຢູ່, ກິນໂລດ. ມັນຈະເຮັດໃຫ້ເຈົ້າມີປັນຍາຄືຂ້ອຍ. ແລ້ວຄວາມຈິງກໍໄດ້ປາກົດຂຶ້ນ, ເພາະອາດາມເອວາຮູ້ວ່າຕົນເອງເປືອຍກາຍຢູ່. ມຶງຊິຕາຍດ້ວຍ, ສົມນ້ຳໜ້າ. ພວກເຮົາເຮັດຫຍັງລົງໄປ? ພວກເຮົາບໍ່ໄດ້ເຊື່ອຟັງພະເຈົ້າ. ພະເຈົ້າຈະມາໄວໆນີ້. ພວກເຮົາຕ້ອງຫາບາງຢ່າງເພື່ອປົກປິດຮ່າງກາຍຂອງພວກເຮົາ. ອາດາມເອີຍ, ເຈົ້າຢູ່ໃສ? ຂ້ານ້ອຍໄດ້ຍິນສຽງຂອງພະອົງ, ແຕ່ຂ້ານ້ອຍຢ້ານ, ຍ້ອນຂ້ານ້ອຍເປືອຍກາຍຢູ່. ໃຜບອກວ່າເຈົ້າເປືອຍກາຍ? ບໍ່ແມ່ນເຈົ້າກິນໝາກໄມ້ທີ່ເຮົາໄດ້ຫ້າມນັ້ນຫຼື? ແມ່ນຜູ້ຍິງທີ່ພະອົງປະທານໃຫ້ນັ້ນ ເອົາໝາກໄມ້ໃຫ້ຂ້ານ້ອຍກິນ. ງູໂຕນັ້ນໄດ້ຫຼອກລວງຂ້ານ້ອຍ. ມັນບອກຂ້ານ້ອຍວ່າຈະບໍ່ຕາຍ, ແຕ່ຈະເປັນເໝືອນພະເຈົ້າ. ຕອນນີ້ບໍ່ເໝືອນພະເຈົ້າເລີຍ. ຂ້ານ້ອຍຮູ້ສຶກຜິດຫຼາຍ. ດັ່ງນັ້ນພະເຈົ້າຈຶ່ງສາບແຊ່ງງູນັ້ນວ່າ, ເພາະວ່າມຶງໄດ້ເຮັດສິ່ງນີ້, ມຶງຈະເລືອໄປດ້ວຍທ້ອງ ແລະ ກິນຂີ້ຝຸ່ນຕະຫຼອດໄປ. ເຊື້ອສາຍຂອງມຶງຈະເຮັດໃຫ້ສົ້ນນ່ອງຂອງລາວຊ້ຳ ແລະ ເຊື້ອສາຍຂອງຜູ້ຍິງຄົນນັ້ນຈະຢຽບຫົວຂອງມຶງດ້ວຍ. ນີ້ແມ່ນຄຳທຳນວາຍທີ່ຈະເກີດຂຶ້ນໃນອະນາຄົດ, ຄືເຊື້ອສາຍຂອງຜູ້ຍິງ, ໝາຍເຖິງພະເຢຊູຄຣິດ, ຈະຊະນະມານຊາຕານໃນການໄຖ່ມະນຸດໃຫ້ພົ້ນບາບ. ຄວາມຈິງພະເຈົ້າສາມາດທຳລາຍລູຊີເຟີ, ຄືມານຊາຕານ ແລະ ພັກພວກຂອງມັນໄດ້ໃນທັນທີ, ແຕ່ພະອົງອະນຸຍາດໃຫ້ພວກມັນຍັງຢູ່ໃນໂລກນີ້ ເພື່ອຈະທົດລອງເບິ່ງວ່າ ມະນຸດຈະເຊື່ອຟັງພະເຈົ້າ ຫຼື ຈະຕິດຕາມການກະບົດຂອງມານຊາຕານ. ແລ້ວພະເຈົ້າຈຶ່ງກ່າວກັບອາດາມວ່າ, ອາດາມເອີຍ, ເພາະເຈົ້າເຊື່ອຟັງເມຍ ແລະ ບໍ່ເຊື່ອຟັງເຮົາ, ຍ້ອນສິ່ງເຫຼົ່ານີ້ ຂີ້ດິນຈະຖືກສາບແຊ່ງ. ເຈົ້າຈະຕ້ອງຫາກິນດ້ວຍຄວາມຍາກລຳບາກທຸກວັນຈົນສິ້ນຊີວິດ. ກົກໄມ້ ແລະ ພືດຕ່າງໆທີ່ມີໜາມຈະເກີດຂຶ້ນ. ເຈົ້າຈະກິນພືດນັ້ນເປັນອາຫານ. ຈະຕ້ອງຫາລ້ຽງຊີວິດດ້ວຍເຫື່ອໄຫຼໄຂ່ຍ້ອຍຈົນກວ່າເຈົ້າຈະຕາຍ. ຄວາມຈິງອາດາມເອວາສົມຄວນຕາຍເພາະບາບກຳນັ້ນ, ແຕ່ພະເຈົ້າຊົງຮັກ ແລະ ຊົງເມດຕາເຂົາ, ຈຶ່ງໄດ້ຂ້າສັດສອງໂຕແທນ. ແລ້ວພະເຈົ້າໄດ້ເອົາໜັງສັດນັ້ນມາເຮັດເຄື່ອງນຸ່ງໃຫ້ເຂົາ. ພະເຈົ້າບໍ່ໄດ້ຂ້າພວກເຮົາ, ພວກເຮົາຍັງມີຊີວິດຢູ່. ແມ່ນແລ້ວ, ພະອົງໄດ້ຂ້າສັດນັ້ນແທນພວກເຮົາ. ອາດາມກັບເອວາບໍ່ໄດ້ຕາຍໃນວັນນັ້ນ, ຍ້ອນວ່າພະເຈົ້າໄດ້ຂ້າສັດແທນພວກເຂົາ. ແຕ່ເຖິງປານນັ້ນ, ອາດາມເອວາກໍຍັງຖືກສາບແຊ່ງຢູ່, ເພາະວ່າຄ່າຈ້າງຂອງຄວາມຜິດບາບຄືຄວາມຕາຍ, ເພາະວ່າເຂົາບໍ່ໄດ້ພາກັນເຊື່ອຟັງພະເຈົ້າ. ເມື່ອອາດາມເອວາຕົກໃນບາບ, ພະເຈົ້າບໍ່ສາມາດໃຫ້ຢູ່ໃນສວນເອເດນອີກຕໍ່ໄປ. ພະເຈົ້າໄດ້ໄລ່ເຂົາອອກຈາກສວນ, ເພາະຢ້ານເຂົາຈະລັກກິນໝາກໄມ້ແຫ່ງຊີວິດ. ພະເຈົ້າໄດ້ຕັ້ງເທວະດາຈຳພວກໜຶ່ງຊື່ວ່າເຄຣຸບ ເພື່ອເຝົ້າຍາມສວນນັ້ນ. ອີກ 1500 ປີຕໍ່ມາ, ສວນນັ້ນຈະຖືກທຳລາຍໂດຍນ້ຳຖ້ວມໜັກ. ພະເຈົ້າມີພະປະສົງທີ່ຈະໃຫ້ຕົ້ນໄມ້ນັ້ນມາຕັ້ງໄວ້ໃນໂລກອີກ, ແຕ່ວ່າຍັງຢູ່ໃນອະນາຄົດ. ອາດາມກັບເອວາໄດ້ມີລູກຫຼານຫຼາຍຄົນ, ທັງລູກຊາຍ ແລະ ລູກສາວໄດ້ແຕ່ງງານກັນເພື່ອສືບເຊື້ອສາຍຕໍ່ໆໄປ. ອາດາມເອວາມີລູກກົກຊື່ກາອິນເປັນຄົນເຮັດສວນ, ລູກຜູ້ທີສອງຊື່ອາເບັນເປັນຄົນລ້ຽງສັດ. ໃນສອງຄົນນີ້ ຜູ້ໜຶ່ງຈະເປັນຜູ້ທີ່ພະເຈົ້າສັນຍາວ່າຈະໃຫ້ຢຽບຫົວຂອງຊາຕານ. ກາອິນກັບອາເບນຮູ້ເລື່ອງທີ່ເກີດຂຶ້ນກັບພໍ່ແມ່ເຂົາໃນສວນນັ້ນ, ແຕ່ສະໄໝນັ້ນພະເຈົ້າບໍ່ໄດ້ກ່າວກັບມະນຸດ, ເພາະພະເຈົ້າແຍກຕົວອອກຢູ່ຕ່າງຫາກ. ຍ້ອນບາບກຳຂອງມະນຸດ, ມະນຸດຈຶ່ງມີຄວາມຍາກລຳບາກ, ເພາະວ່າພະເຈົ້າບໍ່ຢູ່ນຳ. ມີມື້ໜຶ່ງ, ກາອິນອາເບນຕັດສິນໃຈຈະນະມັດສະການພະເຈົ້າ. ເຂົາເຄີຍໄດ້ຍິນພໍ່ແມ່ເລົ່າເລື່ອງພະເຈົ້າຂ້າສັດສອງໂຕ. ດັ່ງນັ້ນ, ອາເບນຈຶ່ງຕັດສິນໃຈຂ້າແກະໂຕໜຶ່ງຖວາຍແດ່ພະເຈົ້າ. ໂອ້ພະເຈົ້າ, ຂ້ານ້ອຍຍອມຮັບວ່າຂ້ານ້ອຍເປັນຄົນບາບ ແລະ ສົມຄວນຕ້ອງຕາຍດ້ວຍ. ເຫດສະນັ້ນຂ້ານ້ອຍຈຶ່ງໄດ້ຂ້າໂຕແກະນີ້ເພື່ອຖວາຍແດ່ພະອົງ. ກາອິນກໍມີເຄື່ອງຖວາຍບູຊາເໝືອນກັນ, ແຕ່ເປັນຜົນລະໄມ້ ຊຶ່ງບໍ່ມີເລືອດ, ຈຶ່ງບໍ່ສາມາດໄຖ່ບາບໃຫ້ເຂົາໄດ້. ໂອ້ພະເຈົ້າ, ຂໍຮັບເຄື່ອງບູຊານີ້ທີ່ເປັນຜົນຜະລິດອັນສຸດຍອດຂອງເຮົາ. ທ່ານຜູ້ຟັງຄິດວ່າພະເຈົ້າຈະເລືອກເຄື່ອງບູຊາຂອງຜູ້ໃດ? ບໍ່ເອົາ, ເຮົາບໍ່ຕ້ອງການ. ພະເຈົ້າປະຕິເສດກາອິນກັບເຄື່ອງບູຊາຂອງລາວ ເພາະມັນບໍ່ມີເລືອດ. ແຕ່ພະເຈົ້າພໍພະໄທກັບເຄື່ອງບູຊາຂອງອາເບນ, ເພາະອາເບນຖວາຍແກະທີ່ມີເລືອດ ແລະ ເປັນເຄື່ອງບູຊາທີ່ລຶບລ້າງບາບໄດ້. ພະເຈົ້າກ່າວກັບກາອິນວ່າ, ຖ້າເຈົ້າຫາກເຮັດດີ, ເຈົ້າຈະບໍ່ເປັນທີ່ໂຜດຮັບຫຼື? ນ້ອງຈະຢາກເປັນຄືເຈົ້າ ແລະ ເຈົ້າຈະຄຸ້ມຄອງລາວ. ມຶງຄືໃຜ? ເຄື່ອງຖວາຍຂອງກູດີກວ່າຂອງມຶງຮ້ອຍເທົ່າ. ມຶງຊິອວດໃສ່ກູບໍ? ອ້າຍເອີຍ, ໃຈເຢັນໆ, ອ້າຍຍັງມີເວລາພໍທີ່ຈະຖວາຍເຄື່ອງບູຊາທີ່ມີເລືອດໄດ້. ມຶງຊິສອນກູຫວາ? ອາເບນໄດ້ຕາຍໄປ ແລະ ກາອິນພະຍາຍາມເຊື່ອງບາບໄວ້, ບາບນັ້ນຄືການຄາດຕະກຳ. ຕາມຄວາມຈິງແລ້ວ, ກາອິນບໍ່ສາມາດປິດບັງຄວາມຜິດໄວ້ຈາກພະເຈົ້າ, ເພາະພະເຈົ້າຊົງຮູ້ທຸກສິ່ງທຸກຢ່າງ. ກາອິນເອີຍ, ອາເບນນ້ອງເຈົ້າຢູ່ໃສ? ຂ້ານ້ອຍບໍ່ຮູ້. ຂ້ານ້ອຍເປັນຜູ້ເຝົ້າຮັກສານ້ອງຊາຍຂອງຂ້ານ້ອຍຫຼື? ສຽງຮ້ອງຈາກເລືອດຂອງນ້ອງຊາຍເຈົ້າກໍໄດ້ຮ້ອງຂຶ້ນມາຈາກດິນເຖິງເຮົາ. ພະເຈົ້າຊົງຮູ້ທຸກສິ່ງທຸກຢ່າງ. ພະເຈົ້າກໍເຫັນທຸກຢ່າງທີ່ມະນຸດທຸກຄົນເຮັດສະເໝີ. ມະນຸດເຮົາປິດບັງສິ່ງໜຶ່ງສິ່ງໃດຈາກພະເຈົ້າບໍ່ໄດ້. ພະເຈົ້າຊົງເຫັນສິ່ງທີ່ກາອິນເຮັດຕໍ່ນ້ອງຂອງລາວ. ພະເຈົ້າໄດ້ສາບແຊ່ງກາອິນ ແລະ ລາວກໍໜີເຂົ້າໄປກັບເມຍລາວ. ຄວາມບາບຂອງກາອິນເຮັດໃຫ້ລາວທຸກໃຈຫຼາຍ ແລະ ຖືກທຸກລຳບາກຫຼາຍດ້ວຍ. ສະນັ້ນ, ກາອິນບໍ່ໄດ້ເປັນຜູ້ຊ່ວຍທີ່ພະເຈົ້າໄດ້ສັນຍາໄວ້. ກາອິນກໍຕ້ອງການຜູ້ຊ່ວຍທີ່ຈະໂຜດໃຫ້ພົ້ນຄືກັນ. ພະເຈົ້າມີຄຳສັນຍາກ່ຽວກັບຜູ້ທີ່ຈະມາໂຜດມະນຸດໃຫ້ພົ້ນຈາກຄວາມບາບ ແລະ ຄວາມຕາຍ. ດັ່ງນັ້ນ, ອາດາມເອວາຈຶ່ງເກີດລູກອີກຄົນໜຶ່ງຊື່ເຊດ ແລະ ເກີດລູກສາວລູກຊາຍອີກຫຼາຍຄົນ. ໃນສະໄໝດັ້ງເດີມ, ມະນຸດບໍ່ມີບັນຫາກ່ຽວກັບເລື່ອງກຳມະພັນ. ດັ່ງນັ້ນ, ລູກຫຼານອາດາມເອວາຈຶ່ງແຕ່ງງານກັນໄດ້. ແຕ່ປັດຈຸບັນມະນຸດມີຫຼາຍແລ້ວ, ພະເຈົ້າຫ້າມບໍ່ໃຫ້ອ້າຍນ້ອງແຕ່ງງານກັນອີກ. ພະເຈົ້າໄດ້ໂຜດປະທານເຊື້ອສາຍອີກຄົນໜຶ່ງໃຫ້ຂ້ານ້ອຍແທນອາເບນ, ຜູ້ເຊິ່ງກາອິນໄດ້ຂ້າຕາຍແລ້ວ. ເຊດໄດ້ໃຫ້ກຳເນີດລູກຊາຍ ແລະ ລູກຫຼານຂອງເຊດກໍໃຫ້ກຳເນີດລູກໆຕໍ່ກັນໄປອີກ, ຈົນມີຄົນຫຼວງຫຼາຍເກີດຂຶ້ນໃນໂລກ. ມີບ້ານ, ມີເມືອງ, ມີການກະສິກຳ, ອຸດສາຫະກຳ, ແຕ່ຍັງບໍ່ມີຜູ້ໃດສົມຄວນທີ່ຈະສາມາດເປັນພະຜູ້ໄຖ່ໄດ້, ເພາະມະນຸດບໍ່ສາມາດຊະນະຄວາມຕາຍໄດ້ເລີຍ. ເມື່ອມະນຸດເພີ່ມທະວີຫຼາຍຂຶ້ນໃນໂລກ, ຄວາມບາບກໍທະວີຫຼາຍຂຶ້ນດ້ວຍ. ມີຄວາມຮຸນແຮງ, ມີການລ່ວງປະເວນີ, ມີການເຮັດຜິດທາງຈິດໃຈ ແລະ ການກະທຳ. ທຸກຄົນຊົ່ວໄປໝົດ, ບໍ່ມີຄວາມຊອບທຳ. ອາດາມຄົນດຽວໄດ້ເຮັດບາບ, ແຕ່ດຽວນີ້ທຸກຄົນກໍຕົກໃນບາບນັ້ນ. ພະເຈົ້າໄດ້ກ່າວວ່າ, ເຮົາຈະທຳລາຍມະນຸດທີ່ເຮົາໄດ້ເນລະມິດສ້າງມານັ້ນ ໃຫ້ສູນໄປຈາກພື້ນດິນ. ເກົ້າຊົ່ວອາຍຸຄົນຜ່ານໄປແລ້ວ, ໂລກເຕັມໄປດ້ວຍຄວາມບາບ. 1400 ປີຜ່ານໄປແລ້ວ, ມະນຸດເຕັມໄປດ້ວຍຄວາມຜິດ ແລະ ຄວາມບາບ. ໄດ້ມີການຈັບຄົນໄປຂາຍເປັນຂ້າທາດ. ຈະມີຄອບຄົວໃດບໍທີ່ຈະຮັກ ແລະ ເຊື່ອຟັງພະເຈົ້າ? ພະເຈົ້າຕັດສິນໃຈຈະທຳລາຍມະນຸດ, ແຕ່ມີຄົນໜຶ່ງທີ່ພະເຈົ້າເຫັນວ່າເປັນຄົນທີ່ມີສິນລະທຳ, ເປັນຄົນຍຸຕິທຳ ແລະ ເຮັດດີຕະຫຼອດມາ, ພະເຈົ້າຈຶ່ງຕັດສິນໃຈຈະເມດຕາຕໍ່ເພິ່ນ. ໂນອາເອີຍ, ເຮົາຈະເຮັດໃຫ້ນ້ຳຖ້ວມໂລກ ແລະ ທຸກສິ່ງທີ່ມີລົມຫາຍໃຈຈະຕາຍທັງໝົດ. ຖ້າເຈົ້າກັບຄອບຄົວຈະໜີພົ້ນໄພພິບັດນີ້, ຈົ່ງສ້າງເຮືອລຳໃຫຍ່. ຈົ່ງເອົາສັດທຸກຊະນິດໃນໂລກເປັນຄູ່ເຂົ້າມາໃນເຮືອ ແລະ ສັດໃດໆທີ່ເຈົ້າກິນໄດ້ ຈົ່ງເອົາທຸກຊະນິດ, ຊະນິດລະເຈັດໂຕເພື່ອເປັນອາຫານ. ເຮົາຊິບອກເຈົ້າວ່າຕ້ອງເຮັດແນວໃດເພື່ອສ້າງເຮືອໃຫຍ່ ແລະ ຕ້ອງເຮັດຫຍັງເພື່ອກຽມຕົວລອດພົ້ນຈາກນ້ຳຖ້ວມ. ທ່ານຄິດວ່າໂນອານີ້ຈະເປັນຜູ້ຊ່ວຍໂລກໃຫ້ພົ້ນຈາກຄວາມຜິດບາບຫຼື? ໂນອາຈະເຊື່ອຟັງພະເຈົ້າຕະຫຼອດໄປຫຼື? ຫຼືເພິ່ນຈະເຮັດຜິດດ້ວຍ? ພະເຈົ້າໄດ້ບອກໂນອາໃຫ້ສ້າງເຮືອໃຫຍ່ ແລະ ບອກລາຍລະອຽດໃນການເຮັດເຮືອນັ້ນ ເພື່ອຈະນຳສັດທຸກຊະນິດເຂົ້າໄປໃນເຮືອດ້ວຍ. ໂນອາເປັນທຸກໃຈເພາະຮູ້ວ່າຄົນບາບຕ້ອງຕາຍ. ດັ່ງນັ້ນໂນອາຈຶ່ງໃຊ້ໂອກາດທຸກເວລາບອກໃຫ້ຄົນອື່ນເຊົາເຮັດບາບ. ແທ້ໆ ພະເຈົ້າຊິທຳລາຍໂລກນີ້ດ້ວຍນ້ຳຖ້ວມໜັກ. ຈົ່ງເຊື່ອເຮົາ ແລະ ເຂົ້າໄປໃນເຮືອນຳເຮົາ. ໂອ້ຍ ພະເຈົ້າຄືຄວາມຮັກ, ພະເຈົ້າຊິທຳຮ້າຍເຮົາເຮັດຫຍັງ? ຍ້ອນເລື່ອງຄວາມບາບ, ເຈົ້າຕ້ອງເຊົາເຮັດບາບ ແລະ ປະພຶດຕົວດ້ວຍຄວາມຮັກຕໍ່ເພື່ອນພີ່ນ້ອງເຈົ້າ. ໂອ້ຍ ບັກເຖົ້າຜີບ້າເອີຍ! 120 ປີຕໍ່ມາ, ໂນອາກໍສ້າງເຮືອໄດ້ສຳເລັດ ແລະ ພະເຈົ້າໄດ້ບັນດານໃຫ້ສັດທຸກຊະນິດມາເຂົ້າໃນເຮືອນັ້ນ. ເບິ່ງດູ, ມີສັດຫຼາຍແທ້, ມັນມາເອງໂດຍບໍ່ມີໃຜຊັກຈູງ. ມີຫຼາຍຢ່າງທີ່ຂ້ອຍບໍ່ເຄີຍເຫັນຈັກເທື່ອ, ສັດແປກປະຫຼາດຈາກໄກ. ໂນອາເດ, ລາວເວົ້າຖືກຕ້ອງບໍ່? ຊິມີນ້ຳຖ້ວມໂລກແທ້ບໍ່? ເປັນໄປບໍ່ໄດ້ເລີຍ, ບໍ່ມີນ້ຳພໍທີ່ຈະຖ້ວມໂລກໝົດ. ໂນອາເສຍຈິດແທ້ໆ. ເຮືອເກືອບເຕັມແລ້ວ. ຄົນສຸດທ້າຍຫາກໍມາ. ໂນອາເອີຍ, ເວລາໄດ້ມາເຖິງແລ້ວ, ຈົ່ງເຂົ້າມາພ້ອມກັບຄອບຄົວເຈົ້າ ແລະ ຝູງສັດ. ເວລາທີ່ເຮົາກຳນົດໃຫ້ຄົນຊົ່ວທີ່ກັບໃຈໃໝ່ໄດ້ສິ້ນສຸດແລ້ວ. ພະເຈົ້າເອງໄດ້ປິດປະຕູ. 7 ວັນຕໍ່ມາຍັງບໍ່ມີສິ່ງໃດເກີດຂຶ້ນ. ຮ່າຮ່າຮ່າ ພວກນີ້ໂງ່ແທ້, ປິດປະຕູຂັງຕົວເອງໄວ້ກັບສັດໃນເຮືອໃຫຍ່ ຫ່າງຈາກນ້ຳຫຼາຍກິໂລແມັດ. ຄືໂງ່ແທ້. ຂ້ອຍຄິດວ່າສິງໂຕໄດ້ແດກພວກເຂົາແລ້ວ. ຮ່າຮ່າ. ຖືກຈຳຈອງໄວ້ອາທິດໜຶ່ງແລ້ວ. ຫຼັງຈາກວັນທີ 7 ຝົນກໍເລີ່ມຕົກ, ນ້ຳກໍນອງຂຶ້ນ ແລະ ນ້ຳບາດານກໍໄຫຼຂຶ້ນມາຖ້ວມໂລກ. ບໍ່ເຄີຍເຫັນຢ່າງນີ້ຈັກເທື່ອ. ບັກເຖົ້າຄິດວ່າຢູ່ໃນເຮືອນັ້ນ, ມຶງເວົ້າຖືກຕ້ອງແລ້ວບໍ? ມີພະເຈົ້າທີ່ຈະລົງໂທດໃສ່ເຮົາແທ້ບໍ? ຢ່າເວົ້າຢ່າງນັ້ນຕິ, ພະເຈົ້າເປັນຄວາມຮັກ, ຖ້າບໍ່ດັ່ງນັ້ນທຸກຄົນເຮົາຊິຜິດ ແລະ ໂນອາຖືກຕ້ອງຜູ້ດຽວ. ຢ່າເວົ້າຈັ່ງຊັ້ນ. ໃນປະຫວັດຄວາມເປັນມາຂອງໂລກມະນຸດ ກໍບໍ່ເຄີຍໄດ້ຍິນວ່າຈະມີນ້ຳຖ້ວມໂລກ. ດັ່ງນັ້ນເມື່ອໂນອາເວົ້າເຖິງນ້ຳຖ້ວມໂລກ, ຄົນອື່ນກໍຄິດວ່າໂນອານັ້ນເສຍສະຕິແລ້ວ. ແຕ່ວ່າໂນອາເຊື່ອວ່າພະເຈົ້າກ່າວລ້ວນແຕ່ເປັນຄວາມຈິງ. ດັ່ງນັ້ນໂນອາຈຶ່ງເຊື່ອຟັງພະເຈົ້າ ແລະ ໄດ້ສ້າງນາວາ. ໂອ້ ຂ້ອຍຊິຕາຍເໝືອນຄົນໂງ່. ເປັນຫຍັງຄົນບໍ່ຟັງໂນອາ? ໂອ້ ພະເຈົ້າ, ຂໍຊ່ວຍລູກຂ້ານ້ອຍແດ່. ເມື່ອຝົນຕົກນ້ຳນອງ, ຊາວໂລກເຫັນວ່າໂນອາເວົ້າຄວາມຈິງ, ແຕ່ເຂົາໝົດໂອກາດແລ້ວ. ຝົນຕົກລົງມາຢ່າງໜັກເປັນເວລາ 40 ວັນ, ຈົນພູເຂົາທຸກໜ່ວຍກໍຖ້ວມໝົດ ແລະ ທຸກສິ່ງທີ່ມີຊີວິດ ແລະ ລົມຫາຍໃຈກໍຕາຍໄປ, ຍົກເວັ້ນແຕ່ຜູ້ທີ່ຢູ່ໃນເຮືອກັບໂນອາ. ໂນອາ ແລະ ຄອບຄົວໄດ້ຢູ່ໃນເຮືອນັ້ນເປັນເວລາ 1 ປີປາຍກ່ອນທີ່ຈະອອກມາໄດ້. ພວກເຮົາຢູ່ໃນເຮືອນີ້ດົນແລ້ວນໍ, ມື້ໃດນໍພວກເຮົາຊິອອກໄດ້? ໂນອາຕ້ອງການຮູ້ວ່ານ້ຳບົກແຫ້ງຫຼືຍັງ. ເພິ່ນໄດ້ພິສູດໂດຍການປ່ອຍນົກອອກໄປ ແລະ ນົກໄດ້ຄາບເອົາໃບໄມ້ມາ. ຕໍ່ມາໂນອາປ່ອຍນົກນັ້ນໄປອີກ ແລະ ນົກນັ້ນບໍ່ໄດ້ກັບມາອີກເລີຍ, ໝາຍຄວາມວ່ານົກພົບບ່ອນຢູ່ແລ້ວ. ເມື່ອນ້ຳບົກແຫ້ງລົງແລ້ວ, ເຮືອໄດ້ຄ້າງຢູ່ເທິງພູເຂົາອາຣາຣັດ. ໂນອາພ້ອມກັບຄອບຄົວໄດ້ອອກມາຈາກເຮືອ ແລະ ພົບໂລກທີ່ບໍ່ມີຄົນບາບ. ໂນອາໄດ້ສ້າງແທ່ນບູຊາ ແລະ ຂ້າສັດທີ່ສະອາດບໍ່ມີມົນທິນຖວາຍແກ່ພະເຈົ້າ. ເຖິງແມ່ນໂນອາເປັນຄົນດີກໍຈິງ, ແຕ່ເພິ່ນຍັງມີບາບຢູ່ໃນໃຈ. ດັ່ງນັ້ນເຄື່ອງບູຊານີ້ຈຶ່ງປະກອບດ້ວຍເລືອດ. ເປັນສິ່ງທີ່ແທນຊີວິດຂອງໂນອາກັບຄອບຄົວ. ໂນອາກັບຄອບຄົວລວມແປດຄົນເປັນພຽງແຕ່ມະນຸດ ແລະ ເປັນຄົນບາບຄືກັບຄົນທີ່ຕາຍໃນນ້ຳຖ້ວມນັ້ນ, ແຕ່ພວກເພິ່ນໄດ້ຮັບຄວາມເມດຕາກະລຸນາຈາກພະເຈົ້າ. ດັ່ງນັ້ນໂນອາຈຶ່ງຖວາຍສັດເປັນເຄື່ອງບູຊາ ເໝືອນກັບທີ່ພະເຈົ້າໄດ້ຂ້າສັດໃຫ້ອາດາມກັບເອວາ. ເຮົາຈະຕັ້ງຮຸ່ງກິນນ້ຳໄວ້ທີ່ເມກ ແລະ ຮຸ່ງນັ້ນຈະເປັນສັນຍະລັກສຳຄັນທີ່ເຮົາຈະບໍ່ທຳລາຍແຜ່ນດິນໂລກດ້ວຍນ້ຳອີກ. ຈົ່ງພາກັນມີລູກຫຼາຍ ແລະ ເພີ່ມທະວີຂຶ້ນໃຫ້ເຕັມແຜ່ນດິນໂລກອີກ. ສັດທຸກຕົວຈະຢ້ານກົວພວກທ່ານ ແລະ ຈະເປັນອາຫານພວກທ່ານ. ສັບພະທຸກສິ່ງເຮົາໄດ້ປະທານແກ່ພວກທ່ານເໝືອນດັ່ງຜັກຂຽວ, ແຕ່ຫ້າມຢ່າກິນເລືອດເດັດຂາດ ແລະ ຢ່າຂ້າຄົນໃດໆ. ຖ້າຜູ້ໃດເຮັດຄາດຕະກຳ, ຜູ້ນັ້ນຕ້ອງຖືກປະຫານຊີວິດຈາກມືມະນຸດ. ຖ້າມີຄົນໃດທີ່ໃຫ້ເລືອດຂອງຄົນອື່ນຕົກອອກ, ເລືອດຂອງຜູ້ນັ້ນກໍຕ້ອງອອກດ້ວຍ, ຍ້ອນວ່າຊີວິດກໍຢູ່ໃນເລືອດ. ຕໍ່ມາໂນອາກາຍເປັນຊາວສວນ ແລະ ໄດ້ເຮັດສວນອະງຸ່ນ. ໂລກນີ້ງຽບເຫງົາຫຼາຍ, ແຕ່ລູກຫຼານຂອງໂນອາກໍກຳລັງເພີ່ມທະວີຂຶ້ນ. ໂນອາໄດ້ຄົ້ນພົບວ່າ ຖ້າເອົາໝາກອະງຸ່ນມາອັດເກັບໄວ້ 2 ຫຼື 3 ອາທິດ, ມັນຈະປ່ຽນເປັນເຫຼົ້າ. ເມື່ອກິນແລ້ວກໍຮູ້ສຶກວ່າແປກ ແລະ ມ່ວນຊື່ນ. ໂນອາມັກກິນອັນນີ້ຫຼາຍຈົນເຮັດວຽກບໍ່ໄດ້ ແລະ ມັກເມົາຈົນສະຫຼົບ. ການເມົາເຫຼົ້າຢ່າງນີ້ເຮັດໃຫ້ໂນອາເຮັດບາງຢ່າງທີ່ພະເຈົ້າບໍ່ພໍພະໄທ. ມີມື້ໜຶ່ງ ໂນອາໄດ້ເມົາເຫຼົ້າຫຼາຍ ແລະ ເປືອຍກາຍຢູ່ ແລະ ລູກຊາຍຄົນໜຶ່ງຊື່ຮາມ ໄດ້ຍ່າງກາຍໄປກາຍມາເບິ່ງພໍ່ຢ່າງບໍ່ສົມຄວນ ແລະ ຮາມໄດ້ເອົາເລື່ອງນີ້ໄປເຍາະເຍີ້ຍພໍ່ ແລະ ເລົ່າສູ່ພວກອ້າຍຟັງ. ເມື່ອໂນອາຕື່ນຂຶ້ນ, ພວກລູກໄດ້ເລົ່າເລື່ອງທີ່ຮາມເຮັດກັບເພິ່ນ. ລູກເຈົ້າຄືຄານາອານກັບລູກຫຼານພວກເຂົາ ຈະເປັນຂ້າທາດຂອງລູກຫຼານຂອງອ້າຍເຈົ້າ. ຫຼາຍໆປີຕໍ່ມາ, ພວກຄານາອານໄດ້ອາໄສຢູ່ດິນແດນປາເລສໄຕນ໌ ແລະ ເປັນຂ້າທາດຂອງພວກຢິວ. ໂນອາກັບຄອບຄົວຂອງເພິ່ນໄດ້ຮັບພະຄຸນໃນສາຍຕາຂອງພະເຈົ້າ. ພະເຈົ້າໃຫ້ນ້ຳຖ້ວມໂລກທຳລາຍທຸກຄົນໃນໂລກ ຍົກເວັ້ນແປດຄົນນີ້. ຫຼາຍໆປີຕໍ່ມາ, ພວກຢາເຟດໄດ້ໄປທິດເໜືອ ແລະ ທິດຕາເວັນຕົກ ແລະ ກາຍເປັນບັນພະບຸລຸດຂອງພວກເອີຣົບ. ເຊມໄປທິດຕາເວັນອອກ ກາຍເປັນພວກອາຊີ. ພວກຮາມໄດ້ໄປທິດໃຕ້ ແລະ ອາໄສຢູ່ທະວີບອາຟຣິກາ ແລະ ອິນເດຍ ແລະ ລູກຫຼານຂອງຄານາອານ ເປັນລູກຂອງຮາມ ໄດ້ອາໄສຢູ່ປາເລສໄຕນ໌. ສະນັ້ນ ສາມຄອບຄົວນີ້ເຮັດໃຫ້ໂລກເຕັມໃໝ່ອີກ. ລູກຊາຍຂອງໂນອາທີ່ຊື່ຮາມນັ້ນມີລູກຊາຍຊື່ກູເຊ ແລະ ກູເຊກໍມີລູກຊາຍຊື່ນິມໂລດ. ສຳລັບນິມໂລດເປັນນາຍພານຜູ້ຍິ່ງໃຫຍ່ ແລະ ມີຊື່ສຽງໂດ່ງດັງໄປທົ່ວໂລກ. ນິມໂລດຜູ້ນີ້ບໍ່ຍອມເຊື່ອຟັງພະເຈົ້າ ແລະ ເພິ່ນໄດ້ຕັ້ງສາສະໜາຂອງຕົນຂຶ້ນໃໝ່ ຢູ່ໃນເມືອງໜຶ່ງທີ່ມີຊື່ວ່າບາບິໂລນ. ພວກນີ້ບໍ່ຍອມແຍກຍ້າຍກັນໄປທົ່ວໂລກຕາມທີ່ພະເຈົ້າໄດ້ສັ່ງໄວ້, ແຕ່ພວກເຂົາໄດ້ຊຸມນຸມກັນ, ຮ່ວມມືກັນສ້າງຫໍບາເບນ ເປັນບ່ອນຂາບໄຫວ້ບູຊາ. ພວກນີ້ບໍ່ຍອມນະມັດສະການພະເຈົ້າຜູ້ຊົງສ້າງໂລກ ແລະ ຈັກກະວານ. ຊາຕານພາເຂົາຫຼົງໄປສ້າງຮູບເຄົາລົບທີ່ເຮັດຈາກໄມ້ ແລະ ຫີນ. ພະເຈົ້າບໍ່ພໍພະໄທທີ່ມະນຸດບໍ່ຍອມແຍກຍ້າຍໄປທົ່ວໂລກ. ເຫດສະນັ້ນ ພະເຈົ້າຈຶ່ງໃຫ້ພາສາຂອງເຂົາແຕກຕ່າງກັນ. ພວກທີ່ສ້າງຫໍບາເບນບໍ່ສາມາດເຂົ້າໃຈກັນເພາະເວົ້າຄົນລະພາສາ. ສະນັ້ນ ພວກທີ່ສ້າງຫໍບາເບນດ້ວຍກັນ ຈຶ່ງໄດ້ພັດພາກຈາກກັນໄປຕາມກຸ່ມພາສາຂອງຕົນ. ບາງພວກໄດ້ຂຶ້ນເຮືອໄປເກາະຕ່າງໆ, ແຕ່ບາງພວກກໍໄປທາງທິດເໜືອເຊິ່ງມີອາກາດໜາວ, ແລະ ບາງພວກກໍໄປທິດໃຕ້ທີ່ມີອາກາດອົບເອົ້າ. ເມື່ອມະນຸດເພີ່ມຂຶ້ນ, ຄວາມບາບກໍເພີ່ມຂຶ້ນດ້ວຍ. ພວກເຂົາຈຶ່ງລືມພະເຈົ້າພະຜູ້ສ້າງຂອງເຂົາ, ຜູ້ທີ່ໃຫ້ຊີວິດແກ່ເຂົາ, ແຕ່ຫຼົງໄປຂາບໄຫວ້ພະທຽມ